ອ້າຍຄືບໍ່ຊື້ຊ່ອຍກໍໄດ້ ຮະ? ຊື້ຊ່ອຍກໍໄດ້ນະ. ຊື້ ອ້າຍຊື້ຊ່ອຍ. ແມ່ນ. ຊື້ຫຍັງດີບາດນີ້ ເນາະ ຊື້ໃຫ້ເບິດໄປລ້ານປາຍ ຍັງໃຫ້ຊື້ຊ່ອຍຢູ່. ປາດໂທ້ ຊື້ເຄື່ອງເຂົ້າຮ້ານນີ້ເບິດເທົ່ານັ້ນແຫຼະ. ໜ້າ M100 ຜູ້ໃຫ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ກັບ 50 60 70 75 ພັນ. ເງິນໃຜ ເງິນອ້າຍ? ບໍ່ ເງິນອ້າຍຮັກໂຕ. ໂອ້ ເດືອນນີ້ແມ່ນທາງບ່າວຕູນກໍຈະໄດ້ມອບໃຫ້ນ້ອງເພິ່ນໄວ້ຊື້ເຄື່ອງຊື້ຂອງ ຫຼືວ່າໄວ້ເຮັດຕົນເຮັດໂຕເດີ. ເອົາໄວ້ຊື້ເຄື່ອງເຂົ້າຮ້ານໂຕແຫຼະ ເພາະວ່າເປັນເງິນທາງອ້າຍຮັກເພິ່ນ ພີ່ນ້ອງເອີຍ ຝາກມາ. ສະບາຍດີ ສະບາຍດີເດີ. ມາແຕ່ທາງໃດນັ້ນ? ຮະ? ມາແຕ່ທາງໃດ? ໂອ້ ມາແຕ່ງານເນາະ. ອໍ ມາແຕ່ເຊໂນພຸ້ນແຫຼະ. ມາແຕ່ເຊໂນ ໂນໂກມພຸ້ນແຫຼະ. ບໍ່? ໄປຫຍັງກັນນະ? ໂອ້ ໄປງານ. ພໍດີຊື້ເຄື່ອງມາໃຫ້ນ້ອງເພິ່ນ ອ້າຍເອີຍ. ພໍດີໃຫ້ລົດ ບ່າວຕູນ ໄປຕ່າງບ້ານເພີ່ມ ໂດຍ ມາໄດ້ສອງຄືນແລ້ວ ມາສອງຄືນແລ້ວກໍເລີຍເອົາມາແຫຼະ ຕະຫຼອດເນາະ ນະ. ນີ້ກໍແມ່ນບໍ່? ແມ່ນໄດ໋ ຫຼັງນີ້ ແລ້ວກໍຢູ່ໃນຫັ້ນ ຫົວໜ້າຕຽງເພິ່ນຄືວ່າໄປທາງໃຕ້ ຂຶ້ນມາແລ້ວ. ຮະ? ຂຶ້ນມາແລ້ວ. ໂອ້ ຂຶ້ນມາແລ້ວເນາະ. ແມ່ນ ຂຶ້ນມາສົ່ງສະການພໍ່ບ່າວຈັນ ບ້ານໂຄກ ຖາມເມຍເພິ່ນວ່າເພິ່ນໄປທາງເຂດໃຕ້ວ່າຊັ້ນ. ເຈົ້າເຂົ້າມື້ໃດ? ໂອ້ ຊ່ວງຄຣິສມາດ ຄຣິສມາດບ້ານໂຄກ. ໂອ້ ພໍດີທັງອັນ ເຫັນການຕິດຕາມຢູ່ໃນຢູທູບ. ບໍ່? ໂດຍ ຂອບໃຈຫຼາຍໆ ຂອບໃຈ. ຊ່ວງນີ້ຢູທູບບັນຊີມັນລົບແລ້ວ. ມັນເປັນແນວໃດຂອງອ້າຍນະ? ໂອ້ ມັນ ຈັກ ບັນຊີມັນຫາຍແລ້ວ ກໍເລີຍວ່າບໍ່ໄດ້ຕິດຕາມເລີຍຊ່ວງນີ້. ແມ່ນອ້າຍນີ້ບໍ່ ເພິ່ນເຂົ້າມາຊ່ວງນັ້ນນະບໍ່? ບໍ່ ບໍ່. ເຄີຍເຂົ້າຢູ່ບໍ່? ບໍ່ເຄີຍເຂົ້າ. ຄັ້ງແລກບໍ່ນີ້? ແມ່ນ. ໂດຍ ໂດຍ ມັນເປັນແນວໃດນະ? ມັນປິດບໍ່? ຜິດກົດມັນບໍ່? ມັນຈະບັນຊີຫາຍ ທີແລກເຮົາກໍຄວາມຈຳມັນໜ້ອຍ ກໍເລີຍລົບຖິ້ມວັອດແອັບ ກໍເລີຍບັນຊີຫາຍປະມານນີ້. ໄດ້ເຮັດແນວໃດບາດນີ້? ບໍ່ໄດ້ ບໍ່ໄດ້ເປັນ ບໍ່ໄດ້ດຳເນີນການ. ເຂົ້າໄດ້ຢູ່ ຟັງເພງໄດ້ຢູ່ ແຕ່ມັນຊິ ຄົນຕິດຕາມມັນຈະບໍ່ເດ້ງຂຶ້ນ. ໂອ້ ເນາະ ຕິດຕາມບໍ່ໄດ້. ຄືສ້າງເປັນແທ້ບາດນີ້. ຕ້ອງໄດ້ໄປຕິດຕັ້ງ ຕ້ອງຕິດຕັ້ງໃໝ່. ແມ່ນໆໆ ໂອເຄ ໄປກັນເດີ. ໂດຍ ໂດຍ ອ້າຍ ເດີນທາງປອດໄພ ເດີນທາງປອດໄພ. ໂດຍ ໂດຍ ມາແຕ່ວຽກວ່າຕິ? ມາແຕ່ງານ. ແມ່ນ ມາແຕ່ງານ. ໄປຕໍ່ທາງສີຕະໝວກພຸ້ນແຫຼະບາດ. ຊິຂຶ້ນພຸ້ນບໍ່? ເຮົາກໍຊິໄປເຊໂປນຄືກັນນີ້. ອອກຈາກນີ້ກໍຊິເດີນທາງພຸ້ນແຫຼະ. ເຄີຍທັກຢູ່ຊ່ວງ ໂອ້ຍ ຫຼາຍປີຜ່ານໄປແລ້ວ. ບໍ່? ຊ່ວງງານບຸນຢູ່ເຊໂນຫັ້ນເດ້. ສັງ 2 ທັນວາ. ບຸນວັນຊາດນັ້ນບໍ່? ແມ່ນໆ. ໄປຢູ່. ໂດຍ. ແຕ່ວ່າບໍ່ໄດ້ໄປເລາະຫຼາຍ ຊ່ວງນັ້ນໄປກັບຄົນຂີ້ເຫຼົ້າ. ບໍ່? ແຕ່ລາວເມືອແລ້ວຄົນນະ. ອ້າວ ຂອບໃຈ. ໂດຍ ໂດຍ ຂອບໃຈຫຼາຍອ້າຍ ເດີນທາງປອດໄພ. ໂດຍ ໂດຍ ໄປ ມີແຕ່ວ່າເອົາຂຶ້ນພຸ້ນແຫຼະ ໄວ້ໃນພຸ້ນກ່ອນ. ໂອເຄ ໄດ້ບໍ່? ເອົາ ວາງທາງໜ້າກ່ອນ ແລ້ວຄ່ອຍໂຈມ ໂຈມ ໂຈມຂຶ້ນ ໂຈມຂຶ້ນ. ພໍ່ທາງອ້າຍເພິ່ນ FC ວ່າຊັ້ນ ຕິດຕາມເບິ່ງຢູ່ຕະຫຼອດວ່າຊັ້ນ. ມາຕໍ່ກັນອີກ EP ໜຶ່ງເດີພີ່ນ້ອງເດີເນາະ. ກະພໍດີເຂົ້າມາຮອດໃນເປັນທີ່ຮຽບຮ້ອຍບາດນີ້ ຫຼັງຈາກທີ່ທາງບ່າວຕູນໄດ້ຊື້ເຄື່ອງຊື້ຂອງເນາະ ໃຫ້ກັບທາງນ້ອງເພິ່ນເພີ່ມຕື່ມວ່າຊັ້ນຊະ. ສະເພາະຂອງເພິ່ນນະກະເບິດໄປ 2,400,000 ປາຍ ຈົນບໍ່ໄດ້ກິນຮອດເຂົ້າລາວວ່າ ເກືອບບໍ່ພໍ ລອດຕາຍແບບຫວຸດຫວິດລາວວ່າ. ໂອ້ຍເນາະວ່າ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນເດີພີ່ນ້ອງເດີ ກຳລັງຂົນເຄື່ອງລົງແຕ່ລົດໄຖແຕັກໆເຮົາ. ໄຖເລີນຕາມເຮົານີ້ແຫຼະ. ໂຕໃນກະສອບນະກະມີເອັມລົງເອັມຮ້ອຍເດ້ເນາະ ກຶນເນາະ. ແຕ່ວ່າແຕກມານຳແລ້ວຈັກເອີຍ. ໄກຢູ່ດອກ ເຈົ້າຂອງເພິ່ນຄຸມກົ້ນຢູ່ເດ້ ຄຸມທ້າຍມາຢູ່ ກໍຊິວ່ານີ້. ຢາກໜັກແດ່ຕອນນັ້ນ. ໄປ ດຽວເຂົ້າໄປເບິ່ງນຳກັນນີ້ແຫຼະພີ່ນ້ອງ. ເກີບມາຊຸດນີ້ອອກໃຫ້ອ້າຍລາວກ່ອນ. ພໍແລ້ວລາວນັ້ນ. ໂອເຄ ໄປ. ດຽວສູດເຂົ້າໄປກ່ອນລະ ເບິ່ງເດີ. ໂອເຄ. ຄົບເນາະ. ຮະ? ອັນໃດເກາະ? ເອົາເຂົ້າມາກ່ອນ. ຂໍອະນຸຍາດພີ່ນ້ອງເອີຍ ເຂົ້າມາລຽງໄວ້ທາງໃນພີ້ ແລ້ວກໍຈັ່ງຄ່ອຍຈັດ. ມາ ມາພີ້ ມາ. ໂອເຄ ນີ້ເປັນນ້ຳໝາກພ້າວອັນນີ້. ຕົວນັ້ນຊິເປັນນົມເດັກຕາຊອຍນະເນາະ. ຕົວໃດ? ເປັນກວດເນາະ ໄວຕາມິວເນາະ. ໄວຕາມິວ. ແມ່ນນອນເຝົ້ານີ້ອີກບໍ່ມື້ຄືນນີ້? ນອນຢູ່ພີ້ສອງຄືນແລ້ວ. ສອງຄືນແລ້ວ. ໂດຍ. ອຸ່ນຢູ່ບໍ່? ອຸ່ນເນາະ. ແນ່ນອນແລ້ວ ມັນກະສັດລັດພໍດີ ບໍ່ນ້ອຍບໍ່ໃຫຍ່ ພໍດີງາມ. ເຊັກເບິ່ງດູ ເກະ ໂອ້ຍ ຈະວ່າມີແນວແຕກບໍ່ຈັກ ຄົງຊິບໍ່ມີລະຫວາເນາະ. ແມ່ນຫຍັງຄືຊິປຽກໆນີ້? ເບິ່ງ ຮະ? ຈັກອີ່ຫຍັງເບິ່ງກ່ອນ ເບິ່ງດູ. ມີແນວຊອດບໍ່ຈັກ. ໂອເຄ. ຍັງບໍ່ໄດ້ແຕກ. ບໍ່ແຕກດອກ. ລາຍການທຸກລາຍການ ທັງເຈົ້າຂອງຮ້ານເພິ່ນກໍຂຽນບອກຢູ່ດອກພີ່ນ້ອງ. ປ່ອງລະເທົ່ານັ້ນເທົ່ານີ້ ນ້ອງເພິ່ນກໍຊິຮູ້ຢູ່. ຮຽບຮ້ອຍ. ນັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ ຖ້າວ່າເຮົາຊື້ຫຼາຍໆ ອະນາຄົດຂ້າງໜ້າ ຫຼືວ່າມື້ໜ້າ ມື້ໃນ ມື້ຫ້າຫົກໄປ ມັນຫຼາຍ ເຮົາກະເປັນນ້ຳເປັນໃນນູ້ນນີ້ນັ້ນ ເຮົາກະໃຫ້ເພິ່ນມາສົ່ງ ກະຄຸຍເອົານຳເອື້ອຍລາວ ກະມາສົ່ງຢູ່ດອກ. ຖ້າວ່າຊື້ຫຼາຍລະເຂົາໄປສົ່ງລາວວ່າ. ໝົດແລ້ວເດ້. ຫືມ? ຍັງແຕ່ນ້ຳຕານ. ສ່ວນນັ້ນ ໂອ້ຍ ຕົກໃຈເບິດ ກໍນຶກວ່າຝາກະປ໋ອງມັນເປີດຊີ້ດອກ ຖົງຢາງມັນຂາດ. ນີ້ແຫຼະ ກໍຖືວ່າຈະຄົບພຸ້ນແຫຼະບາດນີ້ ເຕີບໜຶ່ງແຫຼະພີ່ນ້ອງເອີຍ. ນ້ຳຫອມບໍ່ນະ? ນ້ຳອົບນ້ຳຫອມບໍ່? ແມ່ນ. ຂະໜໍ ພຸ້ນລະ ຫ້ອຍໄວ້ໂລດພຸ້ນ ແຖວເທິງພຸ້ນ ເປັນເຫຼັກເປັນຫຍັງພຸ້ນນະ ສາມາດຫ້ອຍໄດ້ເບິດນະ ຊັ້ນວາງເຄື່ອງວາງຂອງເປັນຮຽບຮ້ອຍ. ຂອງຕົວນີ້ຊື້ຂອງຕົວນ້ອຍໆເດ້. ຮະ? ຂອງຕົວນ້ອຍໆເດ້ ຂອງຂາຍ. ເຫັນບໍ່ ອ້າຍເວົ້າຢູ່ ເຊື່ອບໍ່? ມັນຫຼາຍຢ່າງ ອ້າຍມັນເຈັບ. ຂະໜາດວ່າໃຫ້ຈົດໄວ້ເດ້ນີ້ ໃຫ້ຂຽນໄວ້ເດ້ນະ ຄ່ອຍໆຮຽນຂຽນ ຄ່ອຍໆຮຽນຈົດ ຮຽນແຕ້ມ ແລກໆກະຍັງຊິງົງຢູ່ ບາດແລ້ວມັນຊິຄ່ອງດອກ ເວລາເຮົາຈົດໄປເລື້ອຍໆ ແລ້ວເຮົາກະຊິຊິນໃນການຈົດ ການຂຽນ ມັນຈັ່ງສະດວກສະບາຍ. ເຮັດຄືອ້າຍເວົ້າຫັ້ນແຫຼະ ພີ່ນ້ອງ FC ເພິ່ນກໍ ໂອ້ຍ ຄືເອີຍ ວ່າຊັ້ນ ໃຫ້ຕັ້ງໃຈຂຽນເດີຄືເດີ ວ່າຊັ້ນ. ຖ້າວ່າມາໃຫ້ອ້າຍຈົດນີ້ ກໍອ້າຍນີ້ແຫຼະເຂົ້າໃຈເອງ ແຕ່ວ່າຜູ້ຂາຍຄືໂຕນັ້ນກໍຊິບໍ່ເຂົ້າໃຈອີກຫັ້ນນະ. ເພາະສະນັ້ນແລ້ວໃຫ້ໂຕຂຽນນະຖືກແລ້ວ ອັນນີ້ໄມ້ອ້າຍນີ້ ໂຕຂຽນນະຖືກແລ້ວ ຊິໄດ້ຮູ້ລາຍການຢູ່ໃນຮ້ານເຮົາວ່າມີຫຍັງ ມີຫຍັງ ເຮົາກໍຈົດໆໆໄວ້ ຕ້ອງການຫຍັງເຊັກເບິ່ງຈົດ ປະມານນັ້ນ. ເບິ່ງດູປາກະປ໋ອງ ແລ້ວໂຕກໍຈັດຊັ້ນທາງນີ້ ນີ້ ຈັດທາງນີ້ໄວ້. ເອົາລົງຂະໜົມເນາະ. ກໍຊິເອົາລົງ. ແລ້ວໂຕຊິເອົາຫຍັງຂຶ້ນແທນ? ຂະໜົມຫັ້ນ. ເອົາຫຍັງກໍ ເອົາຫຍັງ? ກະໄຟແຊັກນີ້ຈະມາຄູ່ກັບຢາສູບນີ້ ນີ້ມາໄວ້ແທງຕົວນີ້ ນົມຕົວນັ້ນກະແຍກອອກມາ ສ່ວນໃດສ່ວນໜຶ່ງກະໄດ້. ຄິດເບິ່ງ. ລົງມາ. ຮະ? ເມື່ອຍ? ແມ່ນ. ຂະໜາດວ່າບໍ່ໄດ້ແກ່ເຂົ້າມາເອງເດ້ນີ້. ຕົວນີ້ເດ້. ຕົວນີ້ແມ່ນໃສ່ເລີຍ ຕົວນີ້ ຕົວນີ້ ນີ້ເດ້ ຄູ່ກັບນີ້ນະ ວາງກັບຢາສູບຫັ້ນເດ້ ເອົາໄວ້ທາງລຸ່ມນີ້ກໍໄດ້ ຖ່ານໂຄມມັນນະ ຫຼືວ່າໃສ່ວິທະຍຸ ຖ່ານໃສ່ວິທະຍຸ ໃສ່ໝໍລຳ. ໄປ. ລອງເບິ່ງ ເຮັດໂລດ ຈັດແຈງເບິ່ງນີ້ເລີຍ. ອັນນີ້ກໍເປັນນ້ຳປາ ນົມ ແລ້ວກໍຊອຍໃສ່ອັນແພັກທີ່ວ່າເພິ່ນອັນປົນໃຫ້ນະ. ເພິ່ນເດ້. ເວລາໂຕກໍອອກມາລຽງໆໆ ໃຫ້ເຫັນນຳ. ໂຕນົມໂຕນັ້ນມັນເປັນນົມມັນທີ່ວ່າປະສົມກັບນ້ຳປັ່ນຫັ້ນບໍ່? ແມ່ນ. ຄ່ອຍມາໄວ້ທາງພີ້ກໍໄດ້ ນົມໂຕນັ້ນນະ. ເພາະວ່າໂຕນີ້ມັນເປັນສ່ວນຊຸດທີ່ວ່ານ້ຳປົກນ້ຳປັ່ນຢູ່ແລ້ວ ອັນນີ້ນະ ຕ່າງຫາກແລ້ວ. ນີ້ແຕ່ເຮົາຫານົມພວກຂະຕົ້ມຂະໜົມຊຸດນັ້ນແລ້ວໄວ້ໃສ່ຫ້າງຫັ້ນ ໃສ່ຊັ້ນວາງເຄື່ອງຫັ້ນ. ພີ່ນ້ອງເພິ່ນຈັກອັນໃດຈະຄົວຄືຈັກອັນໃດອັນນັ້ນວ່າຊັ້ນ. ກຳລັງອັນພ້ອງສະຫຼະໃສ່ຢູ່ວ່າຊັ້ນ ສະຫຼະອາໃສ່ຕົວປໍເປັນປາວ່າຊັ້ນ. ໂອ້ຍ ຂວັນເພິ່ນພີ່ນ້ອງກໍໄດ້. ນ້ຳປາກໍແກະອອກ ເອົາລຽງໄວ້ໃຫ້ເຫັນຈັກປ່ອງຈັກໃດ. ເຮົາກໍບໍ່ເອົາອອກມາເບິດກໍໄດ້. ສ່ວນຫຼາຍບ້ານຄືເຈົ້າກິນວ່ານ້ຳປານີ້. ກໍເອົາໄວ້ຫັ້ນແຫຼະ ຊື້ມາໄວ້ ມັນກໍບໍ່ບູດບໍ່ເນົ່າດອກ. ສ່ວນຫຼາຍເພິ່ນມັກກິນຢູ່ບໍ່ຊະ? ສ່ວນຫຼາຍ ກໍຍັງບໍ່ຮູ້ ບາງຄົນເຂົາເຈົ້າກໍມັກເດີ. ນັ້ນແຫຼະ. ສອງແຖວພໍນະອ້າຍເນາະ. ສອງແຖວ. ທັງເບິດມັນບັນຈຸມີຈັກກວດນະ? ຄືໄລ່ມາກ່ອນ. 50. ທີ່ເຫຼືອກໍປະໄວ້ໃນກ່ອງ ຊ້ອນໄວ້ຢູ່ພີ້ແຫຼະ ໃຕ້ໂຕະອັນນີ້ພີ້ ໃຕ້ໂຕະນ້ຳປັ່ນພີ້ ນີ້ ຢູ່ໄວ້ໝ່ອງນີ້ ຈັດເປັນແຖວໄວ້ຢູ່ທາງນີ້. ເຮົາຍັງເອັບບໍ່ໄດ້ໃສ່. ມີຫຍັງຊະ? ປາກະປ໋ອງບໍ່? ສາມແມ່ຄົວ. ມາຕົວໃດອີກເອີຍບັດນີ້ ຕົວໃດອີກອ້າຍ? ໝຸນຊ້າຍໝຸນຂວາຢູ່. ເອົາໂລດແຫຼະເອີຍເນາະ ນີ້ກໍໄວຕາມິວນີ້ກໍໄດ້ ນີ້ກໍດຽວຈະໄດ້ແຊ່ບໍ່ ຈັດແຈງເບິ່ງ ເບິດລະ ນ້ຳປາ ຂະໜໍ່ ລົດດີຕ່າງໆ. ອໍ ລົດດີປະບໍ່ໄດ້ເອີຍ. ພຸ້ນແຫຼະ ໂຕຈີກໆ ຫ້ອຍໄວ້ຢູ່ເທິງພຸ້ນກໍໄດ້ ພຸ້ນ ບໍ່ໄດ້ຍາກ ເປັນຜູ້ຫ້ອຍໄວ້ຢ່ອນລົງມາເທິງພຸ້ນ ໄດ້ເບິດ. ມັນບໍ່ຍາວພຸ້ນຕິ? ອ້າວ ໝໍນີ້ ພຸ້ນ ມັນຍາວແລ້ວ. ມັນຍາວກໍພັບເຄິ່ງຫັ້ນເດ້ ແລ້ວກໍຫ້ອຍໂລດນະ ຊິຍາກອີ່ຫຍັງເດ້. ບໍ່ໄດ້. ຫ້ອຍພຸ້ນແຫຼະ ໝ່ອງເຫຼັກພຸ້ນ ຢູ່ເທິງພຸ້ນ ສູງໆ ພຸ້ນ ໃຫ້ເຫັນພຸ້ນ. ຫ້ອຍເບິ່ງ ຫ້ອຍເປັນຢູ່ບໍ່? ກໍເຫັນແຫຼະ ມັນກໍສຳບາຍ ຊື້ແດ່ຂະໜໍ່ນັ້ນ ຈີກແປະແນ່ໂລດແຫຼະ. ຕົວນີ້ກໍເອົາໄວ້ກ່ອນ ນີ້ກໍໄດ້ ຍາກຫຍັງ ຢາກຫ້ອຍກໍຫ້ອຍ ຢາກເອົາໄວ້ກໍແລ້ວແຕ່ໂຕ. ອັນນີ້ນີ້ຊິເອົາມາຮ່າຍບໍ່? ຊື້ຖົງນ້ອຍແລ້ວມາຮ່າຍບໍ່? ແມ່ນ. ຖົງລະ ໃສ່ຈັກກ້ອນ ຈັກກ້ອນຕິ? ສາມກ້ອນ. ສາມກ້ອນຕໍ່ 500 ຊິບໍ່? ໂດຍ. ມີຢູ່ບໍ່ 500 ກະ? ອ້າວ ບໍ່ແມ່ນ 500 ເດ້. ຍາກໆ ໄດ້ດຽວນີ້ເນາະ. 1,100 ເດ້ອ້າຍ. 1,100 ບໍ່? ໂດຍ. 500 ນີ້ບໍ່ມີເດ້ເນາະ. ແມ່ນ ແນ່ນອນແຫຼະພີ່ນ້ອງ ຄູ່ມື້ນີ້ເລີ່ມຍາກແລ້ວ. ອັນນັ້ນກໍໄວ້ຫັ້ນນັ້ນ. ແມ່ນນັ້ນແຫຼະ ຖືກຕ້ອງ. ນີ້ກໍໄວ້ເທິງພຸ້ນແຫຼະ ທຽນລາວອະ. ໂດຍ. ທຽນກໍພຸ້ນໄວ້ເທິງພຸ້ນ. ແບບໃດ ແບບນີ້. ແມ່ນໆ. ຈັດເບິ່ງ. ໃສ່ ເຕັມເດ M100 ກໍເຕັມຢູ່. ໂຕອັນເຮົາຊື້ມາໃໝ່ເຮົາກໍບໍ່ຟ້າວແຊ່ ຕັ້ງໄວ້ກ່ອນ ຫາແຊ່ສ່ວນທີ່ຍັງບໍ່ມີນະ ມີຫຍັງແດ່ ໃສ່ກາແຟຊີ້ບໍ່? ແລ້ວກໍແຊ່ກາແຟກໍເອົາໄປແຊ່ ພວກນ້ຳດື່ມນ້ຳຫຍັງນັ້ນແຫຼະ. ເຫັນແຕ່ນ້ຳມັນ ຕົວວ່ານ້ຳມັນໃສໆ ເຫັນແຕ່ນ້ຳສະໄປນັ້ນແຫຼະ ອ້າຍວ່າ. ກໍນ້ຳສະໄປແຫຼະ. ຕົວນັ້ນແຫຼະ. ມືໃໝ່ ມືໃໝ່ຫັດຂັບນີ້. ເອົາ ຄ່ອຍເປັນຄ່ອຍໄປ. ຖືວ່າມາຮອດຈຸດໆນີ້ກໍຖືວ່າ ໂອ້ຍ ບຸນວາສະໜາສູງແຫຼະ ຄືເອີຍ ພີ່ນ້ອງເພິ່ນວ່າ ໃຫ້ຕັ້ງໃຈເຮັດ ໃຫ້ຕັ້ງໃຈຄ້າໃຈຂາຍ ໃຫ້ຄິດຊະວ່າ ຊ່ວງຍາມເຮົາລຳບາກ ໃຫ້ຄິດເຖິງຕອນຍາມເຮົາໄປຂໍເຂົ້າເພິ່ນກິນ. ເພາະສະນັ້ນແລ້ວ ເຮົາມີໂອກາດໃຫ້ຕັ້ງໃຈເຮັດ. ໂດຍ. ວ້ ຍາມຢາກຫຍັງກໍບອກເຂົານຳ ເດັກນ້ອຍມາກໍໄດ້ ແນະນຳນຳໄດ້ບໍ່? ບາງເທື່ອເຂົາບໍ່ເຫັນເນາະ. ອີຫຼ້າ ນັ່ງນຳ ມີຢູ່ໃດນ້ຳນີ້ໄດ໋ນີ້. ກໍບອກໄປແຫຼະ ນ້ຳຫຍັງຊັ້ນ ກໍບອກແນະນຳໄປ ເພາະວ່າໃຊ້ຕູ້ໂຕນີ້ແຫຼະໄປກ່ອນ ເຮັດໃດເຮົາກໍໄປຕາມງົບເຮົາຫັ້ນແຫຼະ. ຖ້າວ່າເປັນຕູ້ທີ່ເພິ່ນແຊ່ເຄື່ອງໂດຍສະເພາະນະ ພວກນ້ຳດື່ມນ້ຳຫຍັງຕ່າງໆນະ ໂຕນັ້ນມັນຊິແພງຢູ່ໂຕນັ້ນ. ເຮົາກໍມີສ່ຳນີ້ກໍດີແລ້ວ ໃຊ້ເທື່ອສ່ຳນີ້ໄປກ່ອນ. ກ່ອງ 12 ຫັ້ນເນາະ. ສະຫຼັບສັບປ່ຽນໄປມາຢູ່ແລ້ວມື້ນີ້ເນາະ. ເພິ່ນລືມມັນກະທິງເນາະ. ຕື່ນເບິດບໍ່ຕຸນກໍໄດ້. ໂອ້ຍ ບັດເພິ່ນຊິຫົວກໍໄດ້ ຕົກໃຈເບິດ. ດຽວໃຫ້ເພິ່ນຈັດກ່ອນ ໃຫ້ຮຽບຮ້ອຍກ່ອນ. ໂອ້ ຄິດໄດ້ເລີຍ. ອໍ ເພິ່ນວ່າ ແປັບໜຶ່ງ ແປັບໜຶ່ງ ໄປກັນເດີ. ຫຶ? ໄປກ່ອນແປັບ. ໄປໃສບັດ? ກິນນ້ຳກ່ອນ. ກິນນ້ຳກ່ອນວ່າຊັ້ນ. ເອົ້າ ນ້ຳຢູ່ນີ້ກໍມີ ຄືບໍ່ກິນ? ວ່ານ້ຳຄືຂາຍ. ເອົາ ວ່າແຕ່ມິວ ໃສ່ບັນໄດເອີຍບັດນີ້. ກໍໃກ້ໆກັນຫັ້ນແຫຼະ. ໃກ້ໆເທົ່າໃດ? ໃກ້ນຸ່ມ ໃກ້ນຸ່ມຫັ້ນແຫຼະເຮີ້ຍ. ໃສ່ບັນນີ້ເນາະ. ອ້າຍຄືບໍ່ຊື້ຊ່ອຍກໍໄດ້. ຮະ? ຊື້ຊ່ອຍກໍໄດ້. ເຫັນຊື້ ອ້າຍຊື້ຊ່ອຍ. ແມ່ນ. ຊື້ຫຍັງດີບາດນີ້ ເນາະ ຊື້ໃຫ້ເບິດໄປລ້ານປາຍ ຍັງໃຫ້ຊື້ຊ່ອຍຢູ່. ປາດໂທ້ ຊື້ເຄື່ອງເຂົ້າຮ້ານນີ້ເບິດເທົ່ານັ້ນແຫຼະ. ມາ ເອັມຮ້ອຍຜູ້ໃຫ້ນະ. ເອົານີ້ໂຕເຢັນໆເດີ. ໃຈບໍ່ເຢັນນະ. ເຢັນຢູ່ບໍ່? ເຢັນ. ນັ້ນແຫຼະ ບໍ່ເຢັນມັນກິນບໍ່ແຊບ. ເບິດໄປແລ້ວກາແຟປ໋ອງໜຶ່ງມື້ເຊົ້ານີ້ ເອັມຮ້ອຍບາດນີ້ພີ່ນ້ອງເອີຍ. ນັ່ງຈັດເຄື່ອງຢູ່ ຊື້ຊ່ອຍຄືແນ່ວ່າຊັ້ນ ເມື່ອຍນຳເດ. ກໍຖືວ່າຫຼາຍເຕີບແຫຼະ ເລີ່ມເຕັມແລ້ວ. ແລ້ວຄັນວ່າງໆກໍຊື້ຖົງຢາງມາ ແລ້ວກໍໃຫ້ຂະໜົມຫ້ອຍຂາຍ ຖົງລະສາມກ້ອນພັນ ສາມກ້ອນພັນ. ບໍ່ເອໃຈແດ່ບໍ່ ອ້າຍຊື້ເບິດໄປລ້ານປາຍ ເອົາເງິນມາແຕ່ໃສ? ບໍ່ເອໃຈແດ່ບໍ່? ກູຍັງບໍ່ທັນຖາມເຕີ. ເອີ. ໂອ້ຍ. ເອົາ ບັດແລ້ວກໍຈັ່ງຄ່ອຍຈັດໃຫ້ມັນເປັນລະບຽບຮຽບຮ້ອຍ. ໂອ້ຍ ຍັງນຳພາວອີກ. ແຄ່ນັ້ນແຫຼະ. ບໍ່ໄດ້ແຊເລີຍ. ໃນສ່ວນໃດທີ່ພວກນ້ຳດື່ມນ້ຳຫຍັງທີ່ອັນນັ້ນມັນຫຼາຍ ເຮົາກໍບໍ່ແຊ ເຮົາກໍແບ່ງໆເອົາສ່ວນໂຕນີ້ເຂົ້າໄປນຳນະ. ໃຊ້ໃບບິນນະ ໃບບິນໂຕໄວ້ຊື້ອັນໃຫ້ລ່າສຸດນະ. ເອີ ໂອເຄ. ເບິ່ງ ເຫຼືອເງິນເທົ່າໃດກໍ? ເຫຼືອເທົ່າໃດຂອງໂຕ? ສີ່ ຫົກ ແປດ 10 10 ພັນ. ເຫຼືອເງິນຢູ່ 10 ພັນ. ເອີຍ ເຂົ້າຈົນບໍ່ໄດ້ກິນ ລາວກໍໄດ້ ຍັງໜ້ອຍດຽວເດ້ພີ່ນ້ອງເອີຍ ຂອງເພິ່ນນະ. ວ່າກໍບໍ່ຈົບນະ ເອົາແບບອັນນີ້ເຕີມ ແນ່ເບິ່ງຄືຊິບໍ່ຮອດພຸ້ນຕິ. ເບິ່ງບິນໂຕແລກ ເພາະວ່າມັນກໍຫຼາຍເຕີບເດ້ພີ່ນ້ອງ. ສອງລາຍການ ໂຕນີ້ 1,300,045 ໂຕນີ້ 2 ລ້ານ ແມ່ນບໍ່? ແມ່ນ. ໃຊ່ ແມ່ນບໍ່? ບໍ່ແມ່ນດອກວ່າ ໂຕນີ້ແສນລະວ່າ ແສນເນາະ. ລ້ານຕິ. 1,345,000 ລວມໂຕນີ້ເນາະ. ໂດຍ. ໂອ້ ຍອດລວມເພິ່ນ 2,425,000 ບໍ່ນີ້? 22,000. 22,000. ແຕ່ວ່າຈະເອົານຳ 20,000. 2,000 ນະປະເນາະ. ໂດຍ. ອັນນີ້ບິນແລກເພິ່ນນີ້ ຂອງບໍ່ຕຸນຊື້ໃຫ້ເພີ່ມອີກ ລ່າສຸດນີ້ກະເບິດໄປຢູ່ 1,225,000 ນີ້ ຖືວ່າລັອດນີ້ ນຳເຄື່ອງເຂົ້າຮ້ານລອບນີ້ກໍຕົກໄປຢູ່ເທົ່າໃດນີ້ 3,600,025 ບວກ 22 ເປັນ ຫ້າບວກສອງເປັນ ຫ້າບວກສອງ ບໍ່ຮູ້. ໂອ້ຍ ເອີ ເມື່ອຍນຳເດ ຫ້າບວກສອງ ເປັນເຈັດ. ແລ້ວອ້າຍເຫັນເຂົາເຈົ້າຄິດໄລ່ຢູ່ຫັ້ນເນາະ. ອ້າວ ເຖິງໃຈອ້າຍເວົ້າ ຄືອ້າຍບໍ່ໃຫ້ເບິ່ງກໍໄດ້ ເອົ້າ ເອີ ຊິເວົ້າໃຫ້ຖ້ວຍນີ້ ເອົາບໍ່? ພໍແລ້ວ. ເອີ ເອົາ ກໍມີແຕ່ວ່າ ອັນກໍບໍ່ເປັນແຮງ. ຊິວ່າຈັ່ງໃດພີ່ນ້ອງເອີຍ ຄິດໄລ່ໂທລະສັບກໍໄດ້ ໝົດໄປຢູ່ 3,647,000. ຕອນນີ້ 3 ລ້ານ ຕອນນັ້ນ 4 ລ້ານ. ນີ້ ບິນຕົວນີ້ 697. ມາ ເຫຼືອເທົ່າໃດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ກັບ 50 60 70 75,000. ເງິນໃຜ ເງິນອ້າຍ? ບໍ່ ເງິນອ້າຍຮັກໂຕ. ໂອ້ ເງິນອ້າຍເກດສະຫຍາມ ພວງຈຳປາ ພໍດີທາງອ້າຍລາວຝາກມາໃຫ້ທາງນ້ອງເພິ່ນ ແລະພໍດີທາງນ້ອງ ຈັງຫວະພໍດີຫັ້ນແຫຼະພີ່ນ້ອງ. ນ້ອງເພິ່ນອອກມາຊື້ເຄື່ອງ ແລ້ວບັດນີ້ພໍດີທາງບ່າວຕຸນກໍໄດ້ເຂົ້າໄປເບິ່ງນຳເພິ່ນວ່າເພິ່ນໄດ້ຫຍັງແດ່ ແລ້ວກໍພໍດີເບິດໄປຫັ້ນກໍ 2 ລ້ານປາຍ ແນມເບິ່ງກໍຍັງແອບແຍບຢູ່ ຍັງໄດ້ບໍ່ຄົບ ກໍໄດ້ຖາມເພິ່ນອີກວ່າເພິ່ນຊິເອົາຫຍັງເພີ່ມ ກໍໄດ້ພວກນ້ຳພວກຫຍັງນີ້ແຫຼະມາ ກໍເປັນຍອດເງິນຈຳນວນ 2 ລ້ານ ພີ່ນ້ອງເອີຍເນາະ ກໍເບິດໄປຢູ່ລ້ານປາຍ ກໍຍັງເຫຼືອຢູ່ 700,000 ປາຍ. ເຫຼືອນີ້ກໍແມ່ນທາງບ່າວຕູນກໍຈະໄດ້ມອບໃຫ້ນ້ອງເພິ່ນໄວ້ຊື້ເຄື່ອງຊື້ຂອງ ຫຼືວ່າໄວ້ເຮັດຕົນເຮັດໂຕເດີ. ເອົາໄວ້ຊື້ເຄື່ອງກັບຮ້ານໂຕແຫຼະ ເພາະວ່າເປັນເງິນທາງອ້າຍຮັກເພິ່ນ ພີ່ນ້ອງເອີຍ ຝາກມາໃຫ້ທາງບ່າວຕູນແຕ່ມື້ວານນີ້ແຫຼະ. ທາງບ່າວຕູນກໍຍັງບໍ່ທັນໄດ້ມອບໃຫ້ນ້ອງເພິ່ນ ກໍໄດ້ຖືໂອກາດຊື້ເຄື່ອງໃຫ້ເພິ່ນ ເພື່ອຈາກຊື້ເຄື່ອງແລ້ວກໍໄດ້ມອບໃຫ້ເລີຍເນາະ. ເອົາ ກໍມີແຕ່ວ່ານັ້ນແຫຼະ ຂອບບຸນຂອບຄຸນທາງອ້າຍເກດສະຫຍາມ ພວງຈຳປານີ້ ອ້າຍຮັກໂຕນັ້ນຫຼາຍ ເອົາ ເວົ້າຜ່ານນີ້ລະ. ຕ້ອງຂໍຂອບໃຈ ແລະ ຂອບຄຸນຫຼາຍໆເດີ ທາງອ້າຍຮັກເກດສະຫຍາມ ພວງຈຳປາ ທີ່ຝາກເງິນໃຫ້ທາງກຶຊື້ເຄື່ອງເຂົ້າຮ້ານ. ທາງນ້ອງບໍ່ມີຫຍັງສິ່ງທີ່ຕອບແທນທາງອ້າຍ ມີແຕ່ຄຳອວຍພອນອວຍໄຊ. ຂໍໃຫ້ທາງອ້າຍເພິ່ນຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈົ່ງມີ ຂຶ້ນເໜືອລົງໃຕ້ ໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວ ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນເດີ ເງິນກີບໄຫຼມາ ເງິນໂດລາໄຫຼເຂົ້າ ທ່ານຜູ້ສາວໄຫຼເຂົ້າມື້ແລງເດີ. ສາທຸ ສາທຸ ສາທຸເນາະ. ເອົາ ທາງບ່າວຕູນກໍຖືວ່າໄດ້ຊື້ເຄື່ອງໃຫ້ ແລ້ວກໍຍອດສ່ວນທີ່ເຫຼືອກໍມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ກະ ໂດຍ ໂຕແທນໃນນາມສະພານບຸນ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເກດສະຫຍາມ ພວງຈຳປາເນາະ. ອ້າຍເພິ່ນກະຢູ່ທາງຝັ່ງໄທ ແລ້ວກະໃຫ້ທາງບ່າວຕູນນີ້ແຫຼະເປັນສະພານບຸນໃຫ້ກະໂດຍຕະຫຼອດມາ. ກໍຂອບບຸນຂອບຄຸນທາງອ້າຍຫຼາຍໆເນາະ ທີ່ໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້. ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງມີສຸຂະພາບແຂງແຮງເນາະ ຄ້າຂາຍຫງາຍມືຫຍັງກໍຂໍໃຫ້ລ່ຳຂໍໃຫ້ລວຍ ປີໃໝ່ຊິຮອດແລ້ວກໍຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດພ້ອມຄອບພ້ອມຄົວເດີ. ໄປໃສມາໃສ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍອາຍຸໝັ້ນຂວັນຍືນ ແລະ ສິ່ງທີ່ສຳຄັນເນາະ ຢ່າເຈັບຢ່າຈົນ ລ່ຳໆລວຍໆແດ່ເດີເນາະ. ສາທຸເດີ. ໄປຊັ້ນ ມີແຕ່ວ່າທາງອ້າຍກໍຈະໄດ້ຈ່າຍໜີ້ກ່ອນ ພໍຢູ່ບໍ່ເອີຍ? ເອົາ ທອນມາ. ເຫັນ ບາດນີ້ກະເປົາຖັງເງິນຢູ່ໃສບາດນີ້? ເອົາເດີ ເອົາ ທອນໄດ້ ເຮົາກະລູກຄ້າຜູ້ໜຶ່ງເດ້. ບໍ່ໄດ້ເດ້ພີ່ນ້ອງເອີຍ ເບິດພໍດີທາງບ່າວຕູນກໍໄດ້. ທອນມາເລີຍ 40 ພັນ. ກໍຄືເສຍດາຍເດ້ ໄປ ຊິຫຼາຍຫຍັງເນາະ ຈັ່ງເວົ້າໄດ້. ເອົາໃບ 20 ໃບນັ້ນກໍໄດ້ ໃບນ້ອຍ ຍັງເອົາໄວ້ທອນໃຫ້ຊຸມນັ້ນເພິ່ນ. ໂອເຄ ເອົາ ໂອເຄ ມີທອນໄດ້ລຸ້ນນີ້ ບໍ່ໄດ້ໄດ໋. ເອົາ ຢູ່ດີມີແຮງພີ່ນ້ອງ ສະບາຍດີເດີເນາະ. ທາງບ່າວຕູນ ທາງອ້າຍກໍຊິໄດ້ຂຶ້ນເຊໂປນກ່ອນບາດນີ້. ໂດຍ ໄປເກັບການເກັບງານກ່ອນ ພໍດີທາງບ່າວຕູນກໍ ປາດໂທ້ ຫຼົນເຕີບແຫຼະ ຊິຂຶ້ນຊື້ຜ້າກະແຕະ ຫຼືວ່າຜ້າກະຕາດໃຫ້ກັບທາງຄອບຄົວນ້ອງຫວາຍເພິ່ນກ່ອນ. ດົນເຕີບ ມີແຕ່ວ່າບ່າວຕູນຊິໄປດຳເນີນການໃຫ້ກ່ອນ ບັດນີ້ມັນໜາວມາຮອດແລ້ວ. ຂໍໂທດຂໍອະໄພຫຼາຍໆ ທັງແມ່ເພິ່ນ ເນາະ ທີ່ເຮັດໃຫ້ລ່າຊ້າເນາະ ຂໍໂທດຂໍອະໄພຫຼາຍໆເດີ. ດຽວເຈີກັນຢູ່ພຸ້ນແຫຼະພີ່ນ້ອງເອີຍ ເດີນທາງກໍບໍ່ຮູ້ວ່າຊິຮອດຈັກໂມງແຫຼະ ເດີນທາງຊ່ວງຄ່ຳໆ ພໍແຮງແຫຼະ. ເອົາ ຈັ່ງໃດກໍໃຫ້ເຮັງໆປັງໆເດີ ໃຫ້ຂາຍດີໆ. ດຽວມື້ໜ້າລົງມາ ມີເວລາກໍຊິໄດ້ແວະເຂົ້າມາເບິ່ງອີກເທື່ອໜຶ່ງເນາະ. ໂດຍ ສະບາຍດີລະ.